ສ່ວນບັນດາເຜົ່າທີ່ໄດ້ມີການຕ້ອນຮັບຄະນະພີ່ນ້ອງເຊື້ອຊາດລາວທີ່ມາຈາກຕ່າງປະເທດ ໄດ້ເດີນທາງມາຢ້ຽມຊົມສວນ ແລະ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 1 ທັນວາ 2025 ທີ່ສວນບັນດາເຜົ່ານະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງ ດຣ. ຈັນເພັງ ສຸດທິວົງ ກຳມະການ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພາມິສິດ ກຳມະການສູນກາງແນວລາວສ້າງຊາດ, ປະທານກຸ່ມບໍລິສັດຄຳພູວົງ, ພ້ອມມີບັນດາພີ່ນ້ອງເຊື້ອຊາດລາວທີ່ເດີນທາງມາຈາກຕ່າງປະເທດ ແລະ ຢູ່ພາຍໃນປະເທດເຂົ້າຮ່ວມ. ໃນໂອກາດນີ້, ທ່ານ ພູວົງ ພາມິສິດ ໄດ້ກ່າວຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ແລະ ຢູ່ພາຍໃນປະເທດ ທີ່ເດີນທາງມາຮ່ວມສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ພ້ອມທັງລາຍງານໃຫ້ຮູ້ບາງສ່ວນກ່ຽວກັບສວນ, ເຊິ່ງປະກອບດ້ວຍ ເຮືອນຊົນເຜົ່າ, ຫ້ອງວາງສະແດງບັນດາເຜົ່າ, ຫ້ອງຂາຍເຄື່ອງທີ່ລະນຶກ, ວັງພະຍານາກ, ສວນພືດເປັນຢາ, ຣີສອດ, ສະໂມສອນຮູບໂສມໃໝ່, ຮ້ານອາຫານຊົນເຜົ່າກະຕູ, ຮ້ານກາເຟ ແລະ ເຄື່ອງດື່ມ, ຕູບນັ່ງຊົມວິວ, ນ້ຳຕົກ, ສວນສັດນ້ອຍ ແລະ ຈະສ້າງສູນສຸຂະພາບໃນຕໍ່ໜ້າ, ເຊິ່ງມີຜູ້ຊ່ຽວຊານສະເພາະດ້ານເຂົ້າມາດູແລສຸຂະພາບໃຫ້ກັບນັກທ່ອງທ່ຽວ ຫຼື ຜູ້ຕ້ອງການຮັກສາສຸຂະພາບດ້ວຍວິທີກາຍະບຳບັດ ແລະ ເປັນບ່ອນພັກຜ່ອນດູແລຜູ້ສູງອາຍຸອີກດ້ວຍ. ພ້ອມກັນນີ້, ທ່ານນາງ ດວງມາລາ ພົມມະວົງ ຮອງປະທານທຸລະກິດທ່ອງທ່ຽວລາວ, ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວນຳສະເໜີວຽກງານການທ່ອງທ່ຽວລາວວ່າ, ໃນນາມສະມາຄົມທຸລະກິດທ່ອງທ່ຽວລາວ ກໍຄືລັດຖະບານລາວ ໄດ້ເຫັນຄວາມສຳຄັນທີ່ສຸດຕໍ່ກັບການກັບມາຮ່ວມເທດສະການງານບຸນປະເພນີຕາມຮີດ 12 ຄອງ 14 ຕາມວິຖີຊີວິດຂອງຊາວລາວບັນດາເຜົ່າຂອງບັນດາທ່ານ ເຊັ່ນ ມາຮ່ວມງານບຸນນະມັດສະການພະທາດຫຼວງ, ບຸນວັດພູ, ບຸນທາດອີງຮັງ, ບຸນປີໃໝ່ລາວ, ບຸນປີໃໝ່ຊົນເຜົ່າອື່ນໆ ໄປເລົ່າຕໍ່ກັນນັ້ນ ກໍແມ່ນການມີສ່ວນຮ່ວມຂອງບັນດາທ່ານທັງໝົດທີ່ຢູ່ໃນທີ່ນີ້ ໄດ້ຊ່ວຍໂຄສະນາເຜີຍແຜ່ການທ່ອງທ່ຽວລາວ ແລະ ແຫຼ່ງທ່ອງທ່ຽວສວນບັນດາເຜົ່າແຫ່ງນີ້ໄປໃນຕົວ. ສຳລັບວິໄສທັດການພັດທະນາລະບົບການທ່ອງທ່ຽວລາວໃນຕໍ່ໜ້າ, ພວກເຮົາຕ້ອງການໃຫ້ທຸລະກິດການທ່ອງທ່ຽວລາວເປັນທຸລະກິດແຖວໜ້າທີ່ສ້າງລາຍຮັບໃຫ້ກັບພໍ່ແມ່ປະຊາຊົນລາວ, ເປັນແຫຼ່ງທ່ອງທ່ຽວທີ່ສ້າງລາຍຮັບທີ່ໝັ້ນຄົງໃຫ້ກັບລັດຖະບານ ເພື່ອຫຼຸດຜ່ອນການຂາຍຊັບພະຍາກອນທຳມະຊາດລົງເທື່ອລະກ້າວ. ໂດຍຂໍຄວາມຊ່ວຍເຫຼືອຈາກບັນດາທ່ານທີ່ອາໄສຢູ່ທົ່ວທຸກມຸມໂລກ ໄດ້ເປັນຜູ້ຕາງໜ້ານຳສະເໜີຄວາມເປັນລາວ ແລະ ເຊີນຊວນນັກທ່ອງທ່ຽວໃຫ້ມາທ່ອງທ່ຽວປະເທດລາວ ເພື່ອໃຫ້ເຂົາເຈົ້າໄດ້ມາສຳຜັດກັບຄວາມສວຍງາມທາງທຳມະຊາດ, ຄວາມຫຼາກຫຼາຍຂອງຊີວະນານາພັນ, ໄດ້ສຳຜັດກັບຮີດຄອງປະເພນີອັນດີງາມທີ່ເປັນເອກະລັກສະເພາະຂອງ 50 ຊົນເຜົ່າໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໄດ້ມາຊົມຊິມກັບລົດຊາດອາຫານລາວບັນດາເຜົ່າ ດັ່ງນີ້ເປັນຕົ້ນ. ໃນຕອນທ້າຍພິທີ, ຕາງໜ້າພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ກໍໄດ້ຂຶ້ນກ່າວສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ກັບມາຢ້ຽມຢາມບ້ານເກີດເມືອງນອນ, ພ້ອມທັງສະເຫຼີມສະຫຼອງວັນຊາດຄົບຮອບ 50 ປີ ທີ່ມີບັນຍາກາດອັນຟົດຟື້ນ ແລະ ເຕັມໄປດ້ວຍຄວາມອົບອຸ່ນ ແລະ ຍັງໄດ້ຮ່ວມພິທີບາສີສູ່ຂວັນ ເພື່ອເປັນສິລິມົງຄຸນນຳອີກ.